ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ໂຊຟາເນາະພີ່ນ້ອງເນາະ ແລະມື້ນີ້ມາພໍ້ກັນຢູ່ໃນເວລາປະມານ 5 ໂມງກວ່າໆເນາະພີ່ນ້ອງເນາະ. ແລະບັນຍາກາດຢູ່ທີ່ບ້ານຂອງສາວຕຸກມື້ນີ້ກໍຄ່ອນຂ້າງຮ້ອນພີ່ນ້ອງ ຍາມກາງເວັນນະ ໂອ້ຍພີ່ນ້ອງ ແດດສຸດແຈ່ມເລີຍພີ່ນ້ອງເອີຍ ແບບວ່າໜ້າຈະໝົດລະມັ້ງພີ່ນ້ອງ ລະດູໜາວເນາະພີ່ນ້ອງເນາະ. ແລະຕອນນີ້ຢູ່ທີ່ປະເທດໄທເປັນຈັ່ງໃດເນາະພີ່ນ້ອງ ອາກາດຮ້ອນຫຼືວ່າຈັ່ງໃດເນາະພີ່ນ້ອງເນາະ. ແຕ່ວ່າເທົ່າທີ່ສາວຕຸກເດົາໆນີ້ໜ້າຈະຮ້ອນເນາະພີ່ນ້ອງ ເພາະວ່າລະດູໜາວຢູ່ທີ່ປະເທດໄທນະ ຄ່ອນຂ້າງຈະສັ້ນກວ່າປະເທດລາວເນາະພີ່ນ້ອງເນາະ. ແຕ່ວ່າຕອນນີ້ຢູ່ທີ່ປະເທດລາວນະ ເຊົາໜາວແລ້ວເດີພີ່ນ້ອງ ຊ່ວງເຊົ້າໆນະຈະເຢັນນິດໜ້ອຍເນາະພີ່ນ້ອງເນາະ ແຕ່ວ່າຕອນນີ້ນະຮ້ອນພີ່ນ້ອງ 5 ໂມງແລງແລ້ວຍັງຮ້ອນເລີຍເນາະພີ່ນ້ອງເນາະ ຮູ້ສຶກເຖິງອາຍຮ້ອນຂອງແດດມາເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ກໍຄືເກົ່າຄືເດີມພີ່ນ້ອງ ມາຕິດຕາມຂ່າວຄາວງານການຂອງຄອບຄົວສີວິໄລກັນຄືເກົ່າພີ່ນ້ອງ. ຄືມື້ວານນີ້ເນາະພີ່ນ້ອງເນາະ ທາງຄອບຄົວສີວິໄລກໍໄດ້ຮັບຂ່າວດີເນາະພີ່ນ້ອງ ຄືນ້ອງທິດາລາວ ແລະນ້ອງປາດຖະໜາ ໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີເນາະພີ່ນ້ອງ ເປັນຄ້າຍທີ່ນ້ອງທິດາລາວຍັງບໍ່ເຄີຍໄປຮ້ອງ ຫຼືໄປເຕັ້ນຈັກເທື່ອເນາະພີ່ນ້ອງເນາະ. ຄ້າຍນັ້ນກໍຄືຄ້າຍເພັດລຳເພີນເນາະພີ່ນ້ອງເນາະ ເຊິ່ງເປັນຄ້າຍທີ່ນ້ອງທິດາລາວຍັງບໍ່ເຄີຍໄດ້ຂຶ້ນໄປຮ້ອງເພງເລີຍເນາະພີ່ນ້ອງເນາະ. ເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາພີ່ນ້ອງ ແບບວ່າການສະແດງຂອງເພິ່ນກະໄປທາງແບບວ່າ ກັນແບບວ່າເປັນລຳວົງຍ້ອນຍຸກເນາະພີ່ນ້ອງເນາະ. ນີ້ພີ່ນ້ອງ ເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາເລີຍເນາະພີ່ນ້ອງເນາະ. ນີ້ກໍເປັນຂ່າວດີອີກເລື່ອງໜຶ່ງພີ່ນ້ອງ. ແລ້ວຂ່າວດີເລື່ອງທີສອງນັ້ນກໍຄື ທາງພໍ່ຄູເພິ່ນໄດ້ໂພສລົງໃນມື້ນີ້ເນາະພີ່ນ້ອງເນາະ ຄືທາງຄອບຄົວສີວິໄລໄດ້ຮັບຂ່າວດີ ໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີອີກແລ້ວເນາະພີ່ນ້ອງເນາະ. ຄືທາງຜູ້ໃຫຍ່ໃຈດີກໍຄືໄດ້ໃຫ້ທາງຄອບຄົວສີວິໄລໄປຮ່ວມງານ ຫຼືໄປຮ້ອງເພງຢູ່ທີ່ງານໂຄງການກ່ຽວກັບງານປັນນ້ຳໃຈເນາະພີ່ນ້ອງ ກ່ຽວກັບໂຄງການຄ້າຍລູກເສືອຂອງໂຮງຮຽນພາກອີສານເນາະພີ່ນ້ອງເນາະ. ໂອ້ຍພີ່ນ້ອງ ອັນນີ້ຄືປະສົບການໃໝ່ໆອີກແລ້ວພີ່ນ້ອງ ຄືເຮົາຮູ້ກັນເນາະພີ່ນ້ອງເນາະ ວ່ານ້ອງທິດາລາວກໍໄດ້ຮັບໂອກາດດີໆຈາກທາງພໍ່ຄູເນາະ ຈາກທາງພໍ່ຄູສີວິໄລ ແລ້ວກໍພານ້ອງທິດາລາວນະໄປເຂົ້າໂຮງຮຽນຢູ່ທີ່ປະເທດໄທເນາະພີ່ນ້ອງ. ນ້ອງກໍຊິຮູ້ແຫຼະພີ່ນ້ອງວ່າຄ້າຍລູກເສືອຄືອີ່ຫຍັງເນາະພີ່ນ້ອງ. ແລ້ວນີ້ກໍຄືປະສົບການໃໝ່ໆ ປະສົບການຄັ້ງແລກຂອງນ້ອງທິດາລາວເນາະພີ່ນ້ອງ. ໂອ້ຍພີ່ນ້ອງ ສາວຕຸກໄດ້ຍິນຂ່າວແລ້ວ ສາວຕຸກກໍຕື່ນເຕັ້ນ ແລ້ວກໍດີໃຈແທນຄອບຄົວສີວິໄລເນາະພີ່ນ້ອງ. ເປັນປະສົບການໃໝ່ໆຂອງຄອບຄົວສີວິໄລເລີຍເນາະພີ່ນ້ອງເນາະ. ພໍໄດ້ຍິນແລ້ວ ແລ້ວກະຕື່ນເຕັ້ນ ແລ້ວກະດີໃຈແທນຄອບຄົວສີວິໄລເນາະພີ່ນ້ອງ ທີ່ໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີອີກແລ້ວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປອ່ານໂພສຂອງພໍ່ຄູສີວິໄລເນາະພີ່ນ້ອງ. ເພິ່ນໄດ້ໂພສລົງກ່ຽວກັບງານການສະແດງຂອງຄອບຄົວສີວິໄລ ທີ່ຢູ່ໂຄງການປັນນ້ຳໃຈ ກ່ຽວກັບໂຄງການຄ້າຍລູກເສືອຂອງນັກຮຽນຢູ່ທີ່ພາກອີສານຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປອ່ານໂພສນີ້ໄປນຳກັນເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາອ່ານໂພສຂອງພໍ່ຄູສີວິໄລກັນເນາະພີ່ນ້ອງເນາະ. ປີນີ້ເຂົ້າຄ້າຍອາສາໂຄງການເພື່ອເດັກໄທໃນພາກອີສານ ຄັ້ງທີ 17 ທີ່ອຳເພີໜອງພອກ ຈັງຫວັດຮ້ອຍເອັດຄັບເນາະພີ່ນ້ອງເນາະ. ໂຄງການສານຝັນປັນນ້ຳໃຈໃຫ້ເດັກໄທໃນພາກອີສານ ວັນທີ 21 22 ກຸມພາພັນ 2569 ເນາະພີ່ນ້ອງ ທີ່ໂຮງຮຽນບ້ານເຫຼົ່າໂພນງາມ ອຳເພີໜອງພອກ ຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ເຊິ່ງຢູ່ໃນນີ້ກໍມີພໍ່ຄູສີວິໄລ, ນ້ອງທິດາລາວ, ນ້ອງໄອ, ນ້ອງປາດຖະໜາ, ພີ່ເຄ, ແມ່ຈຽບເນາະພີ່ນ້ອງ ແລ້ວກໍມີນັກຮ້ອງອີກ ນ້ອງ ອັນນີ້ນ້ອງຫຼືພີ່ເນາະພີ່ນ້ອງ ນ້ອງຈະຈາເນາະພີ່ນ້ອງເນາະ. ໂອ້ຍພີ່ນ້ອງ ເຊິ່ງຢູ່ໃນຮູບພາບນີ້ກະມີທັງຄູບາອາຈານ ແລ້ວກະມີທັງເດັກນ້ອຍເນາະພີ່ນ້ອງ ເດັກນ້ອຍຄ້າຍລູກເສືອເນາະພີ່ນ້ອງເນາະ. ໂອ້ຍພີ່ນ້ອງ ເປັນປະສົບການໃໝ່ໆຂອງນ້ອງທິດາລາວນ້ອຍຂອງເຮົາເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄືຄອບຄົວສີວິໄລເນາະພີ່ນ້ອງເນາະ ເປັນຄອບຄົວນ້ອຍໆ ເປັນຄອບຄົວທີ່ຊ່ວງນີ້ກໍບໍ່ຄ່ອຍມີງານການສະແດງປານໃດເນາະພີ່ນ້ອງ. ເຖິງຈະບໍ່ມີງານທຸກມື້ ແຕ່ວ່າງານເພິ່ນກໍມາເລື້ອຍໆເນາະພີ່ນ້ອງເນາະ ແບບວ່າບໍ່ປ່ອຍໃຫ້ທາງຄອບຄົວສີວິໄລເຫງົາເສົ້າເລີຍພີ່ນ້ອງ. ແບບວ່າມາແບບລົວໆເລີຍເນາະພີ່ນ້ອງເນາະ. ປີໃໝ່ປີນີ້ເປັນປີຂອງຄອບຄົວສີວິໄລເນາະພີ່ນ້ອງ ເຊິ່ງທາງຜູ້ໃຫຍ່ໃຈດີກະຄອຍປ້ອນງານໃຫ້ຄອບຄົວສີວິໄລຕະຫຼອດເລີຍເນາະພີ່ນ້ອງ ເຖິງຈະບໍ່ໄດ້ມີທຸກມື້ ແຕ່ວ່າມາເລື້ອຍໆເນາະພີ່ນ້ອງເນາະ. ເຊິ່ງທາງ FC ແຟນຄລັບກະພໍໄດ້ຍິນຂ່າວນີ້ກະດີໃຈ ແລະກະຍິນດີນຳທາງຄອບຄົວສີວິໄລເນາະພີ່ນ້ອງ ທີ່ຈະໄດ້ຮັບໂອກາດດີໆອີກແລ້ວເນາະພີ່ນ້ອງເນາະ. ໂອກາດດີໆ ໂອກາດໃໝ່ໆ ທີ່ຄອບຄົວສີວິໄລ ແລະ ນ້ອງທິດາລາວຍັງບໍ່ເຄີຍໄປລອງເນາະພີ່ນ້ອງ ຢູ່ທີ່ໂຄງການປັນນ້ຳໃຈກ່ຽວກັບໂຮງຮຽນ ຫຼື ຄ້າຍລູກເສືອເນາະພີ່ນ້ອງເນາະ ຢູ່ທີ່ແຖວພາກອີສານ ຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກໄດ້ຍິນຂ່າວນີ້ແລ້ວ ສາວຕຸກກໍຕື່ນເຕັ້ນ ແລ້ວກໍດີໃຈແທນຄອບຄົວສີວິໄລເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາກໍມາຄອຍຊົມ ມາຄອຍຕິດຕາມຜົນງານຂອງຄອບຄົວສີວິໄລກັນຄືເກົ່າພີ່ນ້ອງ ເຊິ່ງງານກໍຄືຈະຈັດຂຶ້ນໃນວັນທີ 21 22 ຂອງເດືອນນີ້ເນາະພີ່ນ້ອງເນາະ. ເຮົາມາລໍຊົມ ມາລໍຕິດຕາມໄປນຳກັນເດີ. ກ່ອນທີ່ຈະເຖິງງານວັນທີ 21 ເຮົາກໍມາລໍຊົມງານວັນທີ 10 ທີ່ຈະມາເຖິງໄວໆນີ້ເນາະພີ່ນ້ອງເນາະ. ເປັນງານທີ່ນ້ອງທິດາລາວ ແລະ ນ້ອງປາດຖະໜາໄດ້ກຽດຮັບເຊີນໄປຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງເນາະ ເຊິ່ງເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາເນາະພີ່ນ້ອງ. ເຮົາກະມາລໍຊົມ ມາລໍຕິດຕາມ ໃຫ້ກຳລັງໃຈນ້ອງທິດາລາວກັນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.